ນັ່ງຫຼິ້ນຊິວຊົມວິວລົດໄຟນ້ຳຝົນກັນ. ສະບາຍດີທຸກຄົນ, ນ້ອງຝົນກັບມາແລ້ວ. ມື້ນີ້ຝົນພາທຸກຄົນອອກມາຫຼິ້ນ, ມາທ່ຽວ, ມາເບິ່ງສະຖານທີ່ອີກສະຖານທີ່ໜຶ່ງທີ່ມີຊື່ສຽງຢູ່ຮ່າໂນ້ຍ, ນັ້ນກໍຄື Phố Đường Tàu ຫຼືວ່າຖະໜົນລົດໄຟນັ້ນເອງ. ນີ້ ແຕ່ວ່າມື້ນີ້ມາລະແດດອອກໜ້ອຍໜຶ່ງ, ຟ້າເປີດ, ແຕ່ວ່າອາກາດກໍຍັງໜາວຢູ່. ເບິ່ງໜ້າມີຫຍັງແປກໆຂຶ້ນບໍ່? ໄດ້ແວ່ນຕາມາໃໝ່. ປົກກະຕິໃສ່ເປັນໂຕໃສ, ມາມື້ນີ້ແມ່ນບໍ່? ນ້ອງເປັນລາຍດາວ. ຊິຮອດແລ້ວ. ໄປນັ່ງຢູ່ໃນນີ້ ນັ່ງທາງນີ້ ນັ່ງທາງນີ້ເນາະ. ໄປຊອກຖ່າຍຮູບກັນ ຊອກຖ່າຍຮູບກ່ອນ ແລ້ວຈຶ່ງມານັ່ງຄາເฟ่. ງາມເນາະ. ເຮືອນແຕ່ລະຫຼັງເຂົາເຈົ້າເຮັດເປັນຄາເຟ້ໝົດເລີຍ. ເລືອກ ແລ້ວແຕ່ເຮົາຊິເລືອກວ່ານັ່ງບ່ອນໃດ ເຂົ້າຮ້ານໃດກໍໄດ້. ຮ້ານນີ້ງາມ. ສະຖານທີ່ນີ້ກໍເປັນອີກສະຖານທີ່ໜຶ່ງທີ່ນັກທ່ອງທ່ຽວ ແລະ ຄົນຕ່າງປະເທດແບບເຮົາໆນິຍົມມາເຊັກອິນກັນຫຼາຍ. ເຂົ້າມາໃນບ່ອນລາງລົດໄຟ ສອງຂ້າງທາງເພິ່ນກໍຈະເຮັດເປັນຮ້ານຄາເຟ້ໃຫ້ນັກທ່ອງທ່ຽວໄດ້ນັ່ງ. ແຕ່ລະຮ້ານເຂົາເຈົ້າກໍຕົກແຕ່ງແບບຈັດໜັກຈັດເຕັມ, ງານອາດງານສິລະປະນີ້ຢູ່ນີ້ກໍຄືໜ້າຮັກແຮງ. ງາມວ່າ ໄດ້ໜ້ອຍໜຶ່ງລະ. ຮູ້ສຶກວ່າຮ້ານທາງພຸ້ນງາມກວ່າ. ໄປເບິ່ງຮ້ານພຸ້ນເອົາ. ມີລົດໄຟແດ່ ມີລົດຈັກແດ່. ສຳລັບໃຜທີ່ມານີ້ ສາມາດຍ່າງເຂົ້າມາເລາະເລືອກເບິ່ງຮ້ານທີ່ວ່າເຮົາຢາກນັ່ງໄດ້ເລີຍ. ຖ້າໃຫ້ຝົນແນະນຳ ສຳລັບໃຜທີ່ຢາກໄດ້ວິວງາມໆຕອນລົດໄຟກາຍນີ້ ໃຫ້ນັ່ງຢູ່ຊັ້ນສອງ. ແຕ່ຖ້າຢາກແອດວານຕື່ນເຕັ້ນໜ້ອຍໜຶ່ງ ກໍເລືອກເປັນຊັ້ນໜຶ່ງ ບ່ອນແຄມລົດໄຟທີ່ຝົນຖ່າຍມາໃຫ້ທຸກຄົນໄດ້ເບິ່ງຫັ້ນເລີຍ. ໜ້າຮັກ ລາຍຈອກໜ້າຮັກ. ລອງຊິມເບິ່ງ. ອັນນີ້ເປັນຫຍັງເກາະ? ແມ່ນຫຍັງຫວາ? ຈື່ຊື່ລະ. ອະລ່ອຍ. ອັນນີ້ສັ່ງມາເປັນມາສາ ມາສາໂຄໂຄນັດ. ພໍອີ່ຫຍັງເກາະ? ເຂົາເຈົ້າເອີ້ນພໍຍ່ອຍສະຫຼາຍໄດ໋. ເຂົາເຈົ້າເຮັດຈາກອີ່ຫຍັງບຸ? ມັນເປັນແບບນີ້. ແຕ່ບໍ່ມັກຢ່າງດຽວ ເວລາກິນແລ້ວມັນເປື່ອຍໄປນຳ. ກິນແລ້ວມັນອ່ອນຍົວເປື່ອຍໄປ. ໂອ້ ຄອນເທັນແທ້ວ່າ. ສຽງອະໄລ? ໄຟທີ່ແລ່ນເພິ່ນຈະແລ່ນເປັນຊ່ວງຕາມຮອບຕາມເວລາ. ຖ້າໃຜມາຢາກຮູ້ເວລາຂອງລົດໄຟ ມາທາງໃດ ມາຈັກໂມງ ສາມາດຖາມນຳແຕ່ລະຮ້ານທີ່ວ່າເຮົາໄປເລືອກນັ່ງໄດ້ເລີຍ. ຝົນມາເປັນຊ່ວງສວຍຮອດຊ່ວງແລງ. ລົດໄຟທີ່ເພິ່ນແຈ້ງມາກໍຈະມີຢູ່ສອງຮອບ, ຮອບທີໜຶ່ງແມ່ນ 12 ໂມງ. 12 ໂມງນີ້ຝົນບໍ່ທັນ, ຝົນມາທັນຕອນຊ່ວງແລງ. ພໍດີລົດໄຟແລ່ນກາຍຕາເວັນຕົກດິນ, ເພິ່ນເປີດໄຟແສງສີກໍໄດ້ອີກຟີລໜຶ່ງ, ງາມໄປອີກແບບເນາະທຸກຄົນ.